ໄດ້ຫຍັງ ໄດ້ເທົ່າໃດກໍໄດ້ ຄືປ່ຽນສູງສຸດເລີຍ ແມ່ນບໍ່? ສະບາຍດີເດີ ໄດ້ຊຸດຄົນລະຊຸດບາດນີ້ ໄດ້ຄົນລະຊຸດ ສະບາຍດີ ບຸນດາຮອດງານເດ້ ພວກຫຼານກໍໄດ້ ໄດ້ແນວກິນ ຫາຊື້ແນວກິນໄວ້ໄປກິນ ຊື້ແນວກິນ ເຈົ້າຊື້ຫຍັງກິນ ເຈົ້າຊື້ ເພິ່ນບໍ່ເອົາ ເພິ່ນໄດ້ແຕ່ແນວກິນນະເພິ່ນ ຊື້ມາໃຫ້ນ້ອງ ຊື້ມາໃຫ້ນ້ອງທັນວາ ທັນວາ ເຂົາຈະຊື້ເອງເຂົາເນາະ ມຶງໄດ້ໃຫ້ນ້ອງແລ້ວມຶງ ໃຫ້ເດ້ ໄດ້ເລີຍ ມຶງກໍໄດ້ແລ້ວບໍ່ເນີຍ ໄປແຫ່ງໄດ້ກ່ອນເຮົາອີກ ມັນຢາກໄດ້ໃຫ້ນ້ອງເພິ່ນນະ ລອກໃຫ້ແມ່ນ້ຳເລີຍ ຊື້ໃຫ້ນ້ອງ ເຂົາກໍບໍ່ລະບອກ ແລ້ວໄປຊື້ເອງ ເຮົາໄປຊື້ລູກຊີ້ນກ່ອນເດີ ໄປໂລດ ເປັນເດີລູກເດີ ໄດ້ຊື້ຫຍັງລູກ ເພິ່ນຮ້ອງທ້ອງໄວ້ແລ້ວ ອັນນີ້ຫິວເຂົ້າ ເປັນນາງ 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 ນາງຂາ ນັ່ງແລ້ວເມື່ອຍຍ່າງເນາະ ນັ່ງໆ ຕອນນີ້ຊິມາກິນເຂົ້າພີ່ນ້ອງເອີຍ ສະບາຍດີເພິ່ນແດ່ ສະບາຍດີ ສະບາຍດີປ້າ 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 ສະບາຍດີປ້າລຸງ ສະບາຍດີປ້າລຸງ ເມື່ອຍເລາະແລ້ວບາດນີ້ ເມື່ອຍ ມາຊົມວິວກ່ອນ ນັ່ງດີ ໄປ ຍັບອອກແມ່ລູກ ນັ່ງຄັກໄວ້ ເປັນນັ່ງທີ່ຍັບໆອອກ ຢາກເຂົ້າຊິທ່ຽວໝາກບາດນີ້ ນັ້ນແຫຼະພີ່ນ້ອງ ຝັ່ງໄທ ແມ່ນ້ຳໂຂງ ເອົາມານອກຊິ ຂອງກິນ ເອົາ ເອົາ ຄືບໍ່ມີແຈ່ວວະ ກໍຈະຖາມມາແຈ່ວນຳເຂົານີ້ ບໍ່ມີແຈ່ວ ຖາມມາແຈ່ວນຳເຂົາເຈົ້າ ຊິລ້າງມືກໍບໍ່ເດັກນ້ອຍ ລ້າງພຸ້ນລະໜ້ອຍນະ ຍັບອອກ ນ້ຳຂະໜາດເຢັນຈ້ະ ເອົາມາ ມາພີ້ ມາລ້າງມື ມາ ຄົນບໍ່ຫຼາຍມື້ນີ້ ມາ ໄຂ ໄຂພາກັນຮັບປະທານອາຫານພີ່ນ້ອງເອີຍ ຄັນບໍ່ທັນຢາກ ຊິໂຕບໍ່ຢາກບໍ່ ກິນ ໄດ້ຢາກບໍ່ ເດັກນ້ອຍເຂົາຫິວເຂົ້າແລ້ວເຂົາວ່າ ແມ່ໃຫຍ່ນະຊິຄ້ຽວໝາກ ໄປ ໃຜຊິບໍ່ກິນບໍ່ ບໍ່ ຫາໄດ້ກິນບໍ່ ມັນຊິບໍ່ ບໍ່ກິນ ບໍ່ກິນແລ້ວ ແມ່ເຖົ້າຊິນັ່ງແລ້ວບາດນີ້ ແມ່ໃຫຍ່ຂ້າວຍັງ ເຖົ້ານັ່ງລູກ ເຖົ້ານັ່ງ ຄ້ຽວໝາກ ນັ່ງຢູ່ນີ້ລູກ ຄ້ຽວໝາກ ບໍ່ກິນບໍ່ເຂົ້າ ຄ້ຽວໝາກ ຄ້ຽວໝາກກໍບາດນີ້ ຄ້ຽວໝາກລືມບໍ່ໄດ້ແລ້ວ ເນີຍໄດ້ຫຍັງເນີຍ ຍັງ ໃຄແຕ່ມີຮົ່ມຫຼາຍ ບັດຊິເມືອຈັ່ງຊື້ເອົາ ຢາກໄດ້ຫຍັງກໍໄດ້ ມັນເນາະ ຊິມາ ຊິມາປ້າ ເຮືອນເຮົາ ໂອ້ ເຂົ້າມາລູກ ເຂົ້າມາ ກິນ ກິນ ອ້າວ ເອີ ຍັງເປື້ອນແລ້ວ ນັ່ງແລ້ວລູກ ມັນບໍ່ເປັນຫຍັງ ແຈ່ວ ທັງແຈ່ວ ກິນເຂົ້າ ມາເດີຕິຕາເອີຍ ມາກິນເຂົ້າເດີລູກ ເອົາສູດກໍເອົາຄືກັນຄັກອີ່ຫຼີ ເບິດທຸກຄົນເດີລູກ ຄືກັນ ຄືກັນໝົດ ກິນເຂົ້ານຳກັນເດີ ນີ້ ນີ້ກິນ ມາປ້າມາ ອ້າວ ຈະກິນເຂົ້າແລ້ວ ເຮັດແລ້ວ ດຽວ ເອົາກໍເອົາສີດຽວກັນຄັກອີ່ຫຼີ ບາດນີ້ທີມງານເດີ ທີມງານກັນຂຶ້ນລົດແລ່ນຖ້າອັນທີ່ນຸ່ງອັນຊຸດນີ້ເດີ ນຸ່ງຊຸດອັນດຽວກັນເມືອເດີ ເຮີ້ຍ ເປັນບ້າແກ່ ກໍແກ່ນະຊາຍບັດນີ້ ແກ່ຄືຜູ້ຊາຍ ນຸ່ງເຂົ້າໄປ ມັນຫຼັ່ງອອກມາແລ້ວ ປາດໂທ້ ບັງແຖວຮົ່ມໄມ້ແລ້ວ ກູກໍຊິຊອບ ປາສາດເຮືອນຫີນ ພີ່ນ້ອງເອີຍ ຫາກໍກິນເຂົ້າແລ້ວ ກິນເຂົ້າແລ້ວ ແລ້ວມື້ແລງຊິມີອັນມວຍໄດ໋ນີ້ ມີມວຍໃຫ້ເບິ່ງນີ້ ນີ້ເວທີມວຍພີ່ນ້ອງ ມວຍກໍບໍ່ໄດ້ມີຫຼາຍປີແລ້ວເດ້ ບໍ່ຄ່ອຍເຫັນ ຖືວ່າປີນີ້ມີມວຍໃຫ້ເບິ່ງເນາະ ມື້ນີ້ຄືນແລກ ແຕ່ວ່າບໍ່ມີວົງດົນຕີເດີ ວົງດົນຕີຈະເສບມື້ອື່ນ ວົງດົນຕີເສບມື້ອື່ນພີ່ນ້ອງເອີຍ ຈັກທີມງານເຮົາໄປທາງໃດເບິດລະ ພາກັນເຮັດຫຍັງ ຊື້ຫຍັງລະ ຄືເອົາຢູ່ເອົາກິນບໍ່ທີມງານເຮົາ ຈັກຊື້ຫຍັງ ສຽງສະໜັ່ນຢູ່ບາດນີ້ ຕົກແລງມາກໍມີຄົນມາ ເລີ່ມມາເລາະຊື້ຂອງຊື້ເຄື່ອງແລ້ວພີ່ນ້ອງເອີຍ ເປັນຮ້ານຂາຍເຄື່ອງ ສະໄລເດີ ສະໄລເດີເປີດແລ້ວ ສະໄລເດີເປີດແລ້ວ. ກິນຫຍັງສອງສາວ? ໄດ້ຫຍັງບໍ່ນະ? ກິນເປັນກິນ. ຊື້ຂອງຕຽມເມືອກິນ. ກ່ອນຊິກັບພີ່ນ້ອງ ແຕ່ວ່າຍັງຮ້ອນຢູ່ ຍັງແດດຢູ່ ຍັງແດດ ຍັງຈັກໜ້ອຍຈັ່ງຊິພາເພິ່ນກັບດອກ. ສະໄລເດີເລີ່ມເປີດແລ້ວ. ສະໄລເດີເປີດແລ້ວ. ລິງມາແຕ່ໃສເນາະພີ່ນ້ອງ? ດື້ແລ້ວມັນມາກິນຫຍັງອັນນີ້? ແລ່ນໃສ່ເດັກນ້ອຍ. ລິງພີ່ນ້ອງເອີຍ. ຈະຢູ່ໃນນີ້ແຫຼະ ເພາະວ່າຕົ້ນໄມ້ໃຫຍ່ ຕົ້ນໄມ້ໃຫຍ່ນີ້. ໄດ້ຫຍັງບໍ່ນະ? ໄດ້ຫຍັງແດ່? ປ້າເພິ່ນໄດ້ຫຍັງຫັ້ນນະ? ໄດ້ ຕົກ. ພາກັນກັບແລ້ວລະພີ່ນ້ອງເອີຍ ພາກັນມາ ຊິພາກັນກັບເມືອແລ້ວ. ຄົນບໍ່ຫຼາຍ ຄົນໜ້ອຍດຽວ. ມັນຢູ່ໃນນີ້ບໍ່ລິງນະ? ມັນຢູ່ໃນຕົ້ນ ຫຼືວ່າລິງຂ້ອຍ? ຍາມບຸນລະມາ ລິງ ອັນນັ້ນບຸນລະມາ ແບບມາກິນ. ໄດ້ຂອງຫຍັງເຕັມ ອ້າວ ອັດເຕັມເລີຍເມືອ. ສະບາຍດີປ້າລຸງ ສະບາຍດີປ້າລຸງ ສະບາຍດີປ້າລຸງ. ເນີຍໄດ້ຫຍັງເນີຍ? ໂອ້ຍ ນາຊາໄດ້ຫຍັງ? ແຊວໆຢູ່ພີ່ນ້ອງເອີຍ ຊິພາກັນເມືອແລ້ວລະ ເມືອກ່ອນ ເມືອກ່ອນບາດນີ້. ໂອ້ ມາແລ້ວ ຮອດແລ້ວ ປ້າເອີຍ ຮອດແລ້ວ ຍັງຈຸກໜຶ່ງອີກ ຍັງແມ່ແຮງຢູ່ ຍັງຈຸກ ໄປຊື້ແຕ່ແນວກິນເນາະ. ຮອດແລ້ວເດ້ພີ່ນ້ອງເອີຍ. ເອົາອັນໂຫຍ ປ້າແມ່ໃຫຍ່ພາກັນມາ ລົງນີ້ແມ່ລູກ. ເບິດແລ້ວບໍ່? ເບິດແລ້ວ ຍັງ ທາງຫຼັງຍັງບໍ່? ຍັງແຕ່ເນີຍແລ້ວເນາະ. ໄປອີເນີຍ ບັກເນີຍ ອີເນີຍ ບັກຕາ ຢູ່ນຳກັນນີ້. ໂອເຄ ໄປບໍ່? ແມ່ໃຫຍ່ກໍນັ່ງອອກກິນ ຍັງຈຸ່ມ ຈຸ່ມໜຶ່ງອີກ ແມ່ໃຫຍ່ກໍນັ່ງຢູ່ນີ້ແຫຼະເນາະ. ເຊາະຢູ່ ໂອ້ຍ ເຈົ້າລະໄດ໋ເນາະ ເຈົ້າເຮັດໃໝ່ເນາະ. ປ້າມາລະຫຼຽວຢູ່ໂຕໃດທາງຫຼານຢູ່ ບາດນີ້ໄປເນາະ ນີ້ບໍ່ແມ່ນໂຕນີ້ບໍ່? ເຈົ້າລະມາເລຍຕັ້ງເຮືອນນີ້ເຂົາພີ້ແລ້ວ ຊິພາກັນລົງໄດ້ນີ້ແຫຼະ ເອົາໄປເຊີນມາສົ່ງ ພາກັນລົງຍ່າງເມືອນີ້ແຫຼະ. ພາກັນ ໂອ້ຍ ວ່າ ດັງ ພາກັນລົງຍ່າງໄປລະເມືອ ແລ້ວກໍຈະໂງ່ມັນລຸກ ບໍ່ ແລ້ວເນາະ. ໄປກິນເລີຍ. ເນາະ ຖຽງນາແລ້ວພີ່ນ້ອງເອີຍ ຖຽງນາແລ້ວ. ບໍ່ໄດ້ຄ່ຳມື້ນີ້ ມາບໍ່ໄດ້ຄ່ຳ. ປ່າເຂົ້າໂພດກໍເບິດແລ້ວເດີ ຖາງເບິດຮຽບຮ້ອຍ ແປນເຕີດແລ້ວບັດ. ບັນຍາກາດກໍຄືຝົນ ແບບວ່າຄຶ້ມ ອາກາດຮ້ອນໆນັ້ນເດ້ ເປັນຕາຢ້ານພາຍຸລະດູຮ້ອນນັ້ນເດ້. ກໍມາຮອດເຮືອນຮອດຊານຮຽບຮ້ອຍ ຮຽບຮ້ອຍເນາະ. ເດັກນ້ອຍກໍໄດ້ເສື້ອມາໃຫ້ນ້ອງ. ໄດ້ເສື້ອໃຫ້ນ້ອງກໍໄດ້. ໂອ້ຍ ພໍ້ກັນໃໝ່ເດີພີ່ນ້ອງ ສະບາຍດີ.